ເວລານ້ອງອອກໄຮ່ຕອນເຊົ້ານີ້ປະມານຈັກໂມງ? 6 ໂມງ 10 ໂມງແລ້ວກັບເນາະ 10 ໂມງເນາະ. ຊັກບໍ່ໄດ້ຫຼືບໍ່ຕອນທ່ຽງນີ້? ບໍ່ໄດ້ບັງບໍ່? ບໍ່ໄດ້ເບິ່ງ. ແຕ່ຫຍັງເກາະຫັ້ນລະ? ເຂົ້າໄປຫາຂຸດໜໍ່ໄມ້ທຸກຄົນ. ອາຫານຂອງນ້ອງມີແຕ່ປາແດກຕຸກໜຶ່ງເດີທຸກຄົນ ເວລາອອກໄຮ່ອອກສວນເດີ. ອັນນີ້ນ້ອງກໍຊິອອກກຸຕຸກມື້ເຮີມື້ຊານ ພີ່ນ້ອງ ດຳລົງຊີວິດບ້ານນອກບ້ານນາ ຊົນເຜົ່າບຣູບ້ານເຮົາ. ນ້ອງກໍຄືບໍ່ມີພໍ່ແມ່ ເປັນລູກກຳພ້າ. ປາ ສະພານ ເຈົ້າບໍ່ຢ້ານຕົກບໍ່ສາວວັນ? ເບິ່ງສະພານເຈົ້ານີ້ ຂ້ອຍຢ້ານທີ່ສຸດເລີຍເດ້ ມັນສ່ຽງເດ້. ເປັນໝູ່ບ້ານຕາມພູເຂົາ ເບິ່ງທຸກຄົນ. ຂ້ອຍໄດ້ຍິນນ້າສາວເຈົ້າວ່າ ຄຳພັນເຈົ້າຢາກໄດ້ລົດແມ່ນບໍ່? ແມ່ນ. ເຈົ້າຢາກໄດ້ລົດຈັກ? ລະວັງລົງປ່າ. ລົງປ່າບໍ່? ມີເສືອບໍ່? ເສັ້ນທາງນີ້ບໍ່? ປາ ທຸກຄົນ ລະຫວ່າງການເດີນທາງ ໄດ້ພໍ້ຊາວບ້ານ ເຂົາເຈົ້າກໍກຳລັງຊິມາປ່ອຍສັດບ້ານທຸກຄົນເລີຍ ລ້ຽງຕາມປ່າຕາມດົງ. ອັນນີ້ຄືຊາວບ້ານວົງເດີພີ່ນ້ອງ ຊາວບ້ານວົງ. ໝູ່ບ້ານເຂົາເຈົ້າຢູ່ນອກຈາກຕົວເມືອງ ກໍເລີຍມີສັດບ້ານກະຍັງຫຼາຍອຸດົມສົມບູນນີ້ທຸກຄົນ ໝູ່ບ້ານນີ້ເດ້. ວ່າຈະເປັນງົວ ວ່າຈະເປັນຄວາຍ ເຂົາເຈົ້າກໍຕ້ອງໄປປ່ອຍຢູ່ປ່າ ເຫັນບໍ່ພີ່ນ້ອງ? ໂອ້ ສຸດຍອດຫຼາຍເລີຍໝູ່ບ້ານນີ້. ຕອນນີ້ບ່າວຕາກໍຊິເດີນທາງເຂົ້າສູ່ໝູ່ບ້ານຕະລິງ ໄປເບິ່ງວິຖີຊີວິດຊາວບ້ານລູກກຳພ້າດຳລົງຊີວິດໄປສັກເຂົ້າໄຮ່. ມື້ນີ້ບ່າວຕາກໍຊິໄປນຳນ້ອງສາວເພິ່ນຢູ່ໄຮ່ເລີຍທຸກຄົນ. ວິຖີເຮັດໄຮ່ເຮັດສວນແບບໃດຢູ່ ເຂົາເຈົ້າດຳລົງຊີວິດຢູ່ບົນດອຍ. ອັນນີ້ກ່ອນຊິເຂົ້າໝູ່ບ້ານສຸທຸກຄົນ. ປາ ພີ່ນ້ອງ ລະຫວ່າງທາງການເດີນທາງ ໄດ້ເຫັນເຂົາເຈົ້າກະຊິມາປ່ອຍງົວລ້ຽງຕາມປ່າຕາມດົງ. ນີ້ລະພີ່ນ້ອງ ວິຖີຊີວິດຂອງເຂດຊົນນະບົດ ໝູ່ບ້ານນີ້ເດີທຸກຄົນ. ມື້ນີ້ກໍຄືບ່າວຕາກະຊິອອກເຂົ້າບ້ານສະເບີ ແລ້ວກະອອກຈາກບ້ານຕະເລງເລີຍທຸກຄົນ. ບັນຍາກາດມາເຂດນີ້ມັນກະເຢັນຫຼາຍເດ້ ສົດຊື່ນເລີຍທຸກຄົນ. ມັນເປັນປ່າເປັນດົງອຸດົມສົມບູນເລີຍ. ແຕ່ໝູ່ບ້ານນີ້ກະເປັນເຮືອນເຂົາເຈົ້າກະໂຄດໃຫຍ່ເລີຍທຸກຄົນ ແຕ່ລະຫຼັງ ແຕ່ລະຫຼັງ. ອັນນີ້ເຂົາເຈົ້າກຳລັງຊິສ້າງໃໝ່ ຫຼັງຄາໃໝ່. ປາ ລົມວອຍໆເລີຍທຸກຄົນ. ອາກາດເຢັນໆ ມາເຂດນີ້ເດີພີ່ນ້ອງ ຢູ່ຕາມພູເຂົາເຂົາເຈົ້າກະເຮັດໄຮ່ ແລ້ວກະຝົນຕົກຕະຫຼອດເລີຍຕາມພູເຂົາທຸກຄົນ. ຕອນນີ້ມາຢ້ຽມມາຢາມສາວນິງກ່ອນ. ປົກກະຕິມາຢ້ຽມມາຢາມນ້ອງ ບໍ່ໄດ້ພໍ້ຢູ່ເຮືອນຢູ່ຊານເດ້. ປາ ໄດ້ລູກນ້ອຍເລີຍ. ຜູ້ໃດນີ້ນະ? ນ້ອງ. ນ້ອງເຈົ້າບໍ່? ເອົ້າ ມື້ນີ້ບໍ່ໄດ້ອອກໄຮ່ບໍ່? ຂີ້ຄ້ານອອກມື້ນີ້ນະ? ແມ່ນ. ອໍ ແມ່ນ ພັກຜ່ອນເນາະ. ສະບາຍດີເດ້ມື້ນີ້. ສະບາຍດີ. ນີ້ທຸກຄົນ ນີ້ຄືສາວນິງເດີທຸກຄົນເດີ. ໄປຢ້ຽມໄປຢາມຕອນນັ້ນກໍຄືບໍ່ໄດ້ພໍ້ນ້ອງ ນ້ອງກໍຄືອອກໄຮ່ອອກສວນ ມີແຕ່ສັກເຂົ້າໄຮ່ຢ່າງດຽວບໍ່? ອໍ ມັນຫຍັງຄໍເຈົ້ານະ? ຖືກໄມ້ໄຜ່ຕອດ. ຮະ? ຖືກໄມ້ໄຜ່. ໄມ້ໄຜ່. ອໍ ຫາໜໍ່ໄມ້. ໄມ້ໄຜ່ຈິ້ມ. ອໍ ຈະໄປຫາກັບໃຜໜໍ່ໄມ້ນະ? ໂອ້ ເອົາ ທຸກຄົນ ອັນນີ້ນ້ອງເພິ່ນກໍຄືເອົານ້ອງໄດ້ພັກຜ່ອນ ປົກກະຕິກໍຄືນ້ອງອອກໄຮ່ອອກສວນ ໄປມື້ໃດບໍ່ໄດ້ພໍ້ນ້ອງ ມາຮອບນີ້ກໍຄືເຫັນນ້ອງຢູ່ເຮືອນຢູ່ຊານ. ຫຼັງຈາກອີ່ພໍ່ອີ່ແມ່ອອກໄຮ່ຕອນບ່າຍໆ ເຂົາເຈົ້າມາບໍ່? ບໍ່ຈັກລາວແຫຼະ. ອໍ ເຂົາຖືເຂົ້າຖືນ້ຳເລີຍໄປ. ໂອ້ ໜ້າຊິຕອນແລງນະທຸກຄົນເອີຍ. ເຂົາເຈົ້າດຳລົງຊີວິດປູກເຂົ້າໄຮ່ຕາມພູເຂົາເດີພີ່ນ້ອງ ບ້ານນີ້ເດີ. ຊິເອົານ້ອງສາວ ມື້ນີ້ນ້ອງຄາວຽກ ກໍເລີຍບ່າວຕາກໍຊິໄປເບິ່ງ ປີນພູເຂົາພີ່ນ້ອງ ໄປນຳວິຖີຊີວິດຊາວບ້ານລູກກຳພ້າພີ່ນ້ອງ ດຳລົງຊີວິດຂໍອາໄສຢູ່ນຳນ້າສາວ. ມື້ນີ້ກໍຊິໄດ້ພໍ້ຫຼືບໍ່ ໄຮ່ເຂົາເຈົ້າພີ່ນ້ອງ ເຂົາເຈົ້າປູກເຂົ້າ. ເຫັນທາງບໍ່? ຮະ? ລະວັງລົງປ່າ. ລົງປ່າບໍ່? ມີເສືອບໍ່? ບໍ່ມີ. ບໍ່ມີເນາະ. ເສັ້ນທາງນີ້ບໍ່? ຢ້ານຜີແມ່ໝ້າຍຈັບເຈົ້າໄປ. ບໍ່ຊິເອົາເລີຍແຫຼະ ຜີແມ່ໝ້າຍຈັບ. ອ້າຍໄປກັນເດີ ສາວນິງເດີ ຕອນແລງເດີ. ອ້າຍມາໃໝ່ ບາຍບາຍນີ້ ບາຍບາຍ. ເອົາ ທຸກຄົນ ຕອນນີ້ບ່າວຕາກໍຊິເດີນທາງເຂົ້າຢູ່ໃນພູພີ່ນ້ອງເອີຍ. ໄປເບິ່ງວິຖີຊີວິດຊາວລາວດຳລົງຊີວິດ ປູກເຂົ້າໄຮ່ທຸກຄົນ. ຊ່ວງນີ້ເຂົາເຈົ້າດຳລົງຊີວິດ ບໍ່ໄດ້ຢູ່ບ້ານເລີຍພີ່ນ້ອງ ມີແຕ່ອອກໄຮ່ອອກສວນເດ້. ຕອນນີ້ບ່າວບຸນຕາກໍຊິອອກໝູ່ບ້ານນີ້ກ່ອນທຸກຄົນ. ເອົາ ທຸກຄົນ ຕອນນີ້ກໍຄືນ້ອງຊາຍເພິ່ນກໍຊິພາບ່າວບຸນຕານຳທາງທຸກຄົນເອີຍ. ບ່າວບຸນຕາບໍ່ຮູ້ຈັກເສັ້ນທາງໄປເດີທຸກຄົນ. ນີ້ພີ່ນ້ອງໄປເບິ່ງວິຖີຊີວິດເນາະ ເພາະວ່າມີ FC ໃຫ້ບ່າວບຸນຕາໄປຕາມຕິດວິຖີຊີວິດຊາວບ້ານ ແລ້ວກໍສາວຝ້າຍດຳລົງຊີວິດ. ເພາະວ່າອີ່ພໍ່ຂອງເພິ່ນກໍບໍ່ໄດ້ຊ່ອຍວຽກຊ່ອຍງານເລີຍທຸກຄົນເລີຍ ມີແຕ່ອີ່ແມ່ ແລ້ວກໍສາວຝ້າຍຊາວບ້ານພີ່ນ້ອງ ດຳລົງຊີວິດທາງໄຮ່ປູກເຂົ້າ. ໂອ້ ພີ່ນ້ອງ ເຫັນແລ້ວກໍສົງສານເລີຍພີ່ນ້ອງ. ອັນນີ້ເປັນໝູ່ບ້ານເດ້ ເປັນໝູ່ບ້ານຕາລິງ ເມືອງນອງ ແຂວງສະຫວັນນະເຂດ ຊົນນະບົດລາວ ໝູ່ບ້ານຕາມພູເຂົາ ຫຼືວ່າຫຸບເຂົາເດີທຸກຄົນ. ພູເຂົານີ້ສ່ວນຫຼາຍເຮົາແນມມາແຕ່ເມືອງນອງກໍຍັງເຫັນເດີທຸກຄົນ ພູເຂົາ ພູເຂົາທີ່ສູງໆເລີຍ. ຕອນນີ້ແມ່ນເຮົາກະຊິເຂົ້າບ່ອນ ຊິຮອດໄຮ່ນ້ອງເລີຍທຸກຄົນ. ນັ້ນຕະບຸນຈູລະ ໄດ້ລະຈູເຕ້ເລີຍ ລະຈູມານຳຕຶງກັບ ອັນນະແຖມຈຸຈຸບັງນະ. ເອົາ ອີ່ແມ່ເພິ່ນມາສັກເຂົ້າໄຮ່ບໍ່ໄດ້ແລ້ວ ມັນຮ້ອນທຸກຄົນເດ້ ຝົນບໍ່ຕົກ ກໍຄືຊາວບ້ານຍັງຢູ່ຖຽງໄຮ່ເນາະ. ອໍ ໄປ ໄປຢູ່ໄຮ່ເຈົ້າກ່ອນ ໄປເບິ່ງກ່ອນ. ເອົາ ອີ່ແມ່ເພິ່ນເມືອກ່ອນທຸກຄົນເອີຍ ເຮົາກະໄປນຳວິຖີຊີວິດນ້ອງດຳລົງຊີວິດ. ໂອ້ ສົງສານເລີຍທຸກຄົນ. ນີ້ຄືແມ່ສາວຝ້າຍເດີພີ່ນ້ອງ ເພິ່ນວ່າສັກເຂົ້າໄຮ່ບໍ່ໄດ້ ເພາະວ່າຝົນບໍ່ໄດ້ຕົກ. ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າເຮັດນາເດ້ທຸກຄົນ ເຫັນບໍ່? ນີ້ ເຂົາເຈົ້າກໍມາປັບໜ້າດິນໃຫ້ມັນພຽງ ແລ້ວກໍເຮັດນາ. ສ່ວນຫຼາຍເຂົ້ານາກໍງາມໆເລີຍເຂດນີ້. ປາ ທຸກຄົນ ເສັ້ນທາງເຫັນບໍ່? ເພາະວ່າເຂົາເຈົ້າກໍຄືມັນຊິນແລ້ວ ເວລາອອກໄຮ່ອອກສວນຄືເສັ້ນທາງນີ້ຕະຫຼອດເດ້. ນ້ອງສາວບ້ານເພິ່ນເວລາໄປນີ້ ນ້ອງກໍຍ່າງແບບນີ້ຕະຫຼອດເດ້ທຸກຄົນເອີຍ. ໂອ້ ຄັນຝົນຕົກນີ້ໄປບໍ່ໄດ້ເດ້ທຸກຄົນ. ເຂົາເຈົ້າກໍຕ້ອງເອົາໄມ້ມາຕັດໄມ້ໃຫຍ່ໆ ແລ້ວກໍເຮັດສະພານຂ້າມຫ້ວຍນີ້ບໍ່ ເວລາເຮັດໄຮ່ເຮັດສວນຍາມໜ້າຝົນ. ມີແຕ່ພູເຂົາເລີຍທຸກຄົນເອີຍ. ໂອ້ ສູງຂະໜາດເລີຍ. ບ່າວບຸນຕາຕອນນີ້ໄປນຳນ້ອງຊາຍສາວຝ້າຍກ່ອນ ດຽວໄປເບິ່ງວິຖີຊີວິດນ້ອງດຳລົງຊີວິດຢູ່ບົນດອຍຕາມພູເຂົາ. ນີ້ທຳມະຊາດ ມີແຕ່ພູເຂົາເລີຍເຂດນີ້. ສ່ວນຫຼາຍກໍຈະເປັນສີດຳໆ ແດງໆ ເຂົາເຈົ້າຖາງໄຮ່ເດ້ທຸກຄົນ ເຂົາເຈົ້າຖາງໄຮ່ພູເຂົາ ທາງນັ້ນເຂົາເຈົ້າຈູດ. ເອົາ ທຳມະຊາດສຸດຍອດເລີຍວິວ. ອ້າວ ດຽວພໍ້ນ້ອງຫາກໍມາ ນ້ອງຊິມາແລ້ວທຸກຄົນເອີຍ. ແລ້ວບັດນີ້ບໍ່ໄດ້ພໍ້ຊ້ຳ ໄຮ່ຂອງນ້ອງບໍ່ໄດ້ເຫັນຊ້ຳທຸກຄົນ ນ້ອງກັບແລ້ວ. ສະບາຍດີສາວວັນ ຢູ່ໃສໄຮ່ເຈົ້ານະ? ຍັງໄກບໍ່? ບໍ່ໄກ ບໍ່ໄກປານໃດ. ເປັນໃດເຈົ້ານີ້ ຊິກັບເລີຍບໍ່ໂຕນີ້ນະ? ແມ່ນ. ແລ້ວເລີຍບໍ່? ຍັງ ຍັງ. ເອົາ ທຸກຄົນ ໄດ້ພໍ້ນ້ອງຢູ່ກາງທາງ ໄປ ກັບ ກັບກໍກັບ. ໂອ້ ອາກາດມັນຮ້ອນເນາະ ສັກບໍ່ໄດ້ທຸກຄົນ. ຕອນນີ້ນ້ອງກະຊິອ້ອງນຳເມືອເຮືອນເມືອຊານ. ໂອ້ ແນມເບິ່ງທາງໃດມີແຕ່ພູເຂົາເລີຍໝູ່ບ້ານນີ້. ເບິ່ງພີ່ນ້ອງ ເຫັນບໍ່? ພູເຂົາລ້ວນໆເລີຍ. ເວລານ້ອງອອກໄຮ່ຕອນເຊົ້ານີ້ປະມານຈັກໂມງ? 6 ໂມງ 10 ໂມງແລ້ວກັບເນາະ 10 ໂມງເນາະ. ສັກບໍ່ໄດ້ຫຼືບໍ່ຕອນທ່ຽງນີ້? ດິນມັນແຂງທຸກຄົນເອີຍ. ສະແດງວ່າຍັງບໍ່ທັນກິນເຂົ້າທ່ຽງເລີຍອັນນີ້ນະ. ເບິ່ງເຂົ້າເຈົ້ານີ້ ມັນຊິຫຼຸດແລ້ວເດ້ ຕິບເຂົ້າເຈົ້າ. ອາຫານຂອງນ້ອງມີແຕ່ປາແດກຕຸກໜຶ່ງເດີທຸກຄົນ. ເວລາອອກໄຮ່ອອກສວນເດີ. ອັນນີ້ນ້ອງກະຊິອອກກະຕຸກມື້ເຮືອນມື້ຊານ. ຕັກນ້ຳ ເຫັນບໍ່? ໂອ້ ວິຖີຊີວິດນີ້ລະພີ່ນ້ອງ ດຳລົງຊີວິດບ້ານນອກບ້ານນາ ຊົນເຜົ່າບຣູບ້ານເຮົາ. ນ້ອງກໍຄືບໍ່ມີພໍ່ແມ່ ເປັນລູກກຳພ້າ ຂາດພໍ່ຂາດແມ່ຕັ້ງແຕ່ນ້ອຍໆເລີຍ. ອັນນີ້ກໍຄືເສັ້ນທາງນ້ອງດຳລົງຊີວິດແຕ່ລະມື້ແຕ່ລະວັນເດີທຸກຄົນເດີ. ນ້ອງໄປສັກເຂົ້າໄຮ່ຕະຫຼອດເລີຍ. ນ້ອງບໍ່ມີລົດ ຕ້ອງຍ່າງແບບນີ້ເລີຍ. ເບິ່ງເສັ້ນທາງ ແຕ່ໄຮ່ຂອງນ້ອງເພື່ອຊິຮອດບ້ານກະປະມານ 2-3 ຫຼັກນີ້ລະທຸກຄົນ. ນ້ອງກໍຄ່ອຍຍ່າງແບບນີ້ເລີຍ. ມັນກໍຊິເມື່ອຍເດ້ທຸກຄົນ ເຮືອນນ້ອງບໍ່ມີລົດຈັກ. ຢູ່ໃສສາວພາຍ ຄືບໍ່ເຫັນສາວພາຍນະ? ໄປຫາໜໍ່ໄມ້ແລ້ວ. ລາວບໍ່ໄດ້ຢ້ານບໍ່ ລາວໄປຫາຄົນດຽວນະ? ບໍ່ຢ້ານ. ບໍ່ຢ້ານເລີຍເນາະ. ເຈົ້າກໍເກັ່ງຄືກັນ ບໍ່ໄດ້ຢ້ານ ໄປຜູ້ດຽວກໍບໍ່ໄດ້ຢ້ານ. ແຕ່ຂ້ອຍນີ້ຢ້ານທີ່ສຸດໃນໝູ່ບ້ານເຈົ້ານີ້ ເປັນພູເປັນຜາ. ສາວນິງເວົ້າວ່າມີຜີແມ່ໝ້າຍອີກຢູ່ບ້ານເຈົ້າ. ມີອີ່ຫຼີບໍ່? ມີຜີແມ່ໝ້າຍ ເພິ່ນວ່າ ຕາມພູເຂົາ. ລະວັງເດີບຸນຕາ ເຈົ້າໄປ ຈັກໜ້ອຍຜີແມ່ໝ້າຍຈັບເຮັດເປັນຜົວເດ້ ລາວເວົ້າ. ເບິ່ງທຸກຄົນ ເສັ້ນທາງນີ້ ເຫັນບໍ່? ອັນນີ້ກໍຄືຫ້ວຍເຮົາໄປຫາຜັກກັບນ້ອງຕອນນັ້ນ. ໂອ້ ເສັ້ນທາງສຸດຍອດເລີຍ. ໝູ່ບ້ານທຸກຄົນ ຍັງໄກເຕີບເດ້ພີ່ນ້ອງ ເຫັນບໍ່? ມາຍັງ 2 ຫຼັກ. ນ້ຳເຮືອນເຈົ້າໝົດແລ້ວເດ້ ຂ້ອຍເຫັນເມື່ອກີ້ນີ້. ປະເປລະ ຈົວະບັງບໍ່? ໂອ້ ລະບັງໄດ້ຈົວະ ບັງໄດ້ຕຳຕະໂອເດ້. ເບິ່ງທຸກຄົນ ເຂົາເຈົ້າໄປຫາໜໍ່ໄມ້ເບິ່ງນີ້. ເອົາ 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 ເບິ່ງໄດ້ບັງບໍ່? ບໍ່ໄດ້ເບິ່ງ. ແຕ່ຫຍັງເກາະຫັ້ນລະ? ເຂົາໄປຫາຂຸດໜໍ່ໄມ້ທຸກຄົນ. ເຂົາເຈົ້າໄປເອົາປາທຸກຄົນ ໄປຊ້ອນປາ ດຳລົງຊີວິດເຂດຊົນນະບົດ ໝູ່ບ້ານຕະລິງ ມີແຕ່ຄົນຂະຫຍັນເດີ. ເອົາ ຕອນນີ້ເຮົາກະຊິຮອດໝູ່ບ້ານແລ້ວເດີທຸກຄົນ. ປາ ສະພານ ສາວວານນີ້ບໍ່ໄດ້ເລີຍ ສາວວານນີ້. ເຈົ້າບໍ່ຢ້ານຕົກບໍ່ສາວວານ? ເບິ່ງສະພານເຈົ້ານີ້ ຂ້ອຍຢ້ານທີ່ສຸດເລີຍເດ້ ມັນສ່ຽງເດ້. ເປັນໝູ່ບ້ານຕາມພູເຂົາ ເບິ່ງທຸກຄົນ. ທຳມະຊາດສຸດຍອດເລີຍ. ທາງນັ້ນກໍຄືສາວວານໄປເອົາປາມາພີ່ນ້ອງ ຈະດຳລົງຊີວິດ. ຕອນນີ້ລົດເຂົາເຈົ້າກຳລັງເບີກນາ ເບີກນາກໍຊ່ຳບໍ່ເບີກແລ້ວພີ່ນ້ອງເອີຍ ຝົນບໍ່ໄດ້ຕົກເລີຍ. ໃກ້ຊິຮອດເດືອນ 7 ເດືອນ 8 ແລ້ວ. ນາເຈົ້າຢູ່ໃສ? ນາເຈົ້ານະ ຍັງບໍ່ທັນໄດ້ຮອດບໍ່? ເຮົາໄປເມື່ອກີ້ນີ້. ເຮົາກະຊິຮອດໝູ່ບ້ານແລ້ວທຸກຄົນເດ້. ອັນນີ້ເຂົາເຈົ້າກຳລັງຊິເບີກນາ ດຸດນາ ແບບໃກ້ຊິຮອດໜ້າຝົນແລ້ວ. ປົກກະຕິລະດູນີ້ກໍຄືບ້ານນ້ອງເຂົາເຈົ້າດຳນາແລ້ວເດີທຸກຄົນ. ນ້ອງ ຊິຮອດໝູ່ບ້ານ. ປ້າ ທຸກຄົນເອີຍ ຮ້ອນແທ້ຮ້ອນວ່າເລີຍ. ອັນນີ້ກໍບ້ານເຂົາຢູ່ບໍ່ ສະຫວັນນີ້ບໍ່? ອັນນີ້ກໍບ້ານຄົນເດີ ເບິ່ງພີ່ນ້ອງ ມັນຊິພັງແລ້ວ. ແລ້ວນະສາວເຈົ້າມາກ່ອນ ຍັງບໍ່ຮອດເຮືອນເນາະ. ເມື່ອຍ ເພິ່ນວ່າຍ່າງບໍ່ໄຫວແລ້ວ ພັກຜ່ອນຕະຫຼອດເລີຍ. ໝູ່ບ້ານນີ້ເຂົາເຈົ້າຕັ້ງເຮືອນຕິດກັນເລີຍເດ້ພີ່ນ້ອງ. ຮ້ອນ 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 ຮ້ອນ. ນີ້ ເພື່ອຊິຮອດເຮືອນນ້ອງທຸກຄົນເອີຍ. ໂອ້ຍ ເມື່ອຍຫຼາຍເລີຍ. ໃສຈະວ່າໝູ່ເຈົ້າຕາຍບັດນີ້ ໝູ່ໃຜນີ້ນະ? ໝູ່ຊາວບ້ານເດີທຸກຄົນ. ນີ້ນ້ອງມາເຮືອນມາຊານ ດຽວອະນຸຍາດຂຶ້ນເຮືອນຂຶ້ນຊານນ້ອງກ່ອນ. ເຫັນວິຖີຊີວິດນ້ອງ ໂອ້ ໂຄດລຳບາກເລີຍທຸກຄົນເອີຍ. ເວລາມາແຕ່ໄຮ່ແຕ່ສວນຕ້ອງປະຢູ່ນີ້. ເອົາຫຍັງແດ່? ອອກໄຮ່ອອກສວນມີອາຫານຫຍັງແດ່? ໄປມື້ນີ້ບໍ່ມີເລີຍ. ບໍ່ມີ. ມີແຕ່ປາແດກນີ້ແຫຼະ. ອັນນີ້ຂວດນ້ຳທຸກຄົນ ນ້ອງອອກໄຮ່ສີ່ຄົນ ຈະເປັນສີ່ຂວດ ແລ້ວກະໄພບັດປ້ອງກັນຝົນຕົກ ເວລາເຮົາອອກໄຮ່ອອກສວນ. ໂອ້ ເຂົ້າຍັງບໍ່ທັນໄດ້ກິນເລີຍທຸກຄົນ. ມີແຕ່ສ່ຳນີ້ບໍ່ ອາຫານບໍ່? ອີຫຍັງນະ ໝາກເຜັດຫຍັງນັ້ນນະ? ນີ້ທຸກຄົນ ວິຖີຊີວິດຊາວລາວ ເຫັນບໍ່? ອັນນີ້ຄືພັນເຂົ້າ ເຂົາເຈົ້າກະຊິໄປຊັກ ແຕ່ເສຍດາຍບໍ່ອຳຕາມາມື້ນີ້ ບໍ່ໄດ້ເຫັນນ້ອງຊັກນ້ອງກັບແລ້ວທຸກຄົນເອີຍ ກັບມັນຮ້ອນ ຊັກບໍ່ໄດ້ນ້ອງວ່າ ດິນມັນແຂງ. ເປັນຈັ່ງໃດສາວຫວານ ເມື່ອຍບໍ່? ຄືບໍ່ໄດ້ເປີດເລີຍໝວກນະ ມີແຕ່ປິດໜ້າປິດຕາເລີຍ. ປະມານຈັກຫຼັກ ຈື່ຢູ່ບໍ່? ຮະ? ບໍ່ຮູ້. ນ້ອງວ່າເນົ່າ ເນົ່າກະດັງກໍຄືບໍ່ຮູ້ທຸກຄົນ. ອອມຕາຍ່າງມາຕົກປະມານ 2 ຫຼັກປາຍເດ້ທຸກຄົນ. ມັນໄກ ນ້ອງບໍ່ມີລົດເດ້ທຸກຄົນເດ້. ຂ້ອຍໄດ້ຍິນນ້າສາວເຈົ້າວ່າ ຄອມພັນເຈົ້າຢາກໄດ້ລົດແມ່ນບໍ່? ແມ່ນ. ເຈົ້າຢາກໄດ້ລົດຈັກ? ແມ່ນ. ເຈົ້າຂັບເປັນບໍ່? ຮະ? ບໍ່ເປັນ. ບໍ່ເປັນກໍຕ້ອງຮຽນເນາະ ຖ້າຫາກມີລົດເອງເນາະ. ແມ່ນ. ອໍ ເວລາອອກໄຮ່ອອກສວນຂີ່ລົດຈັກມາ ເວລາຕັກນ້ຳເນາະ. ອັນນີ້ຍ່າງມັນກໍໄກເຕີບເລີຍທຸກຄົນເອີຍ. ນ້ອງຢາກໄດ້ແຮງລົດຈັກ ນ້ອງກໍຫາເງິນຫາຄຳບໍ່ເປັນເລີຍທຸກຄົນ. ໄປມື້ນັ້ນ ມື້ວານນີ້ກໍຄືນ້າສາວເພິ່ນເລົ່າວ່າ ໂອ້ຍ ສາວຫວານເພິ່ນຢາກໄດ້ລົດຈັກ ຂ້ອຍຊິມີເງິນມາແຕ່ໃສຊິຊື້ໃຫ້ຫຼານ. ຂ້ອຍກໍຫາເງິນບໍ່ເປັນ ມີແຕ່ເຮັດໄຮ່ເຮັດສວນ ຜົວກໍບໍ່ໄດ້ຊ່ອຍເລີຍທຸກຄົນເອີຍ. ນ້ອງກໍຄືຄອມພັນນ້ອງຢາກໄດ້ລົດຈັກ ເວລາໄປຕັກນ້ຳບໍ່ ອອກໄຮ່ອອກສວນ ກໍຄືນ້ອງກະຊິບໍ່ໄດ້ຈ້າງເຂົາໄປສ່ອງ ຄັນບໍ່ມີລົດຈັກຕ້ອງຈ້າງເຂົາຕະຫຼອດ ຖ້າມີເງິນມີຄຳເຂົ້າເມືອງທຸກຄົນເອີຍ. ນ້ອງລູກຄຳພານີ້ຫາເງິນຫາຄຳບໍ່ເປັນເລີຍ ດຳລົງຊີວິດ ມັນກະຊິຍາກ ມັນກະຊິເມື່ອຍ. ມື້ນີ້ບອມຕາບັງເອີນໄດ້ພໍ້ນ້ອງມາແຕ່ໄຮ່ທຸກຄົນ. ປົກກະຕິບອມຕາກະຢາກອັບເດດໃຫ້ FC ໄດ້ຮັບຊົມເຖິງໄຮ່ນ້ອງ ນ້ອງດຳລົງຊີວິດ ມີແຕ່ສາມຄົນ ສາວຫວານ ສາວພາຍ ແລ້ວກະອີ່ແມ່ສາວພາຍ ພີ່ນ້ອງ ຊັກເຂົ້າໄຮ່ຕາມພູເຂົາເດ້.